ຈາກທີມງານຄົນມັກມ່ວນຂ້ອຍເນາະ ກະຖືວ່າທີມງານສຳເລັດວິໄສມອບໃຫ້ກັບພີ່ກັບນ້ອງ ກຳລັງຫາກະກຽມໃຫ້ພີ່ໃຫ້ນ້ອງໄດ້ມ່ວນໄດ້ຊື່ນກັນເນາະ ກະຖືວ່າ ໂອ້ຍ ຊັບຊາ ພະຍາບານເພິ່ນໄດ້ກ່າວກົດລະບຽບໄປແລ້ວ ກະທັງພີ່ທັງນ້ອງເຮົາກະໄດ້ລຸກອອກມາເຕັ້ນ ຢ່າງມ່ວນຢ່າງຊື່ນເດີເນາະ ກະທີມງານເຮົາກະຊິຈັດໜັກຈັດເຕັມໃຫ້ກັບພີ່ກັບນ້ອງເບິດສູ່ໂຕະສູ່ຕັງ ສຽງເພງຫຍັງ ສຽງລຳຫຍັງກະຍັງບໍ່ທັນຖືກອົກຖືກໃຈກັບພີ່ກັບນ້ອງ ກະຂໍໃຫ້ຫຍັບເຂົ້າມາດ້ານໜ້າເວທີເນາະ ກະຄ່ອຍມາຫານັກເສບນັກສີ ເຮົາກະຊິມອບໃຫ້ກັບພີ່ກັບນ້ອງເນາະ ກະຖືວ່າຊ່ວງນີ້ກະຊິຂໍມອບລອບລຳວົງໃຫ້ແກ່ທາງພໍ່ໃຫຍ່ບ້ານເຂົາເດີເນາະ ກະຂໍຮຽນເຊີນອີກເທື່ອໜຶ່ງ ແລະຊິເປັນທາງຄູ່ຟ້ອນຂອງທາງພໍ່ໃຫຍ່ບ້ານ ໃນຕົວຂອງທາງທ່ານເອງບໍ່ນໍ ຫຼືວ່າຊິເອົາທາງນັກຮ້ອງຍິງຂ້ອຍນຳບໍ່ນໍ? ມື້ນີ້ນັກຮ້ອງຍິງຍັງສວຍນ້ອຍໆຊະເດ ຊິເປັນນ້ອງສາວລາວແດ່ ເອີຍ ບອກວ່າມື້ນີ້ໂສດ ນ້ອງສາວລາວຄຳແພງລຳປື້ໆຂ້ອຍແດ່ ຝາກຕ້ອນໃຫ້ກັບພີ່ກັບນ້ອງ ເປັນແຮງຈິດແຮງໃຈ ເອົາ ຂໍຮຽນເຊີນອີກເທື່ອໜຶ່ງເດີ ພໍ່ໃຫຍ່ບ້ານ ແລ້ວວ່າຊິເອົານ້ອງນາງສາວ ສຽງຮ້ອງສຽງລຳ ນ້ອງນາງສາວລາວແດ່ ສອງນັກຮ້ອງໃຫ້ລະ ເພື່ອເປັນກຽດໃຫ້ແກ່ທາງພໍ່ໃຫຍ່ບ້ານເນາະ ອອກມາເຕັ້ນລຳວົງສາມັກຄີ ມອບໃຫ້ກັບພີ່ກັບນ້ອງເບິດສູ່ໂຕະສູ່ຕັງ ໄດ້ມ່ວນໄດ້ຊື່ນນຳກັນເນາະ ກະຂໍຮຽນເຊີນອີກເທື່ອໜຶ່ງ ນ້ອງສາວລາວເຮີ້ຍ ນ້ອງສາວລາວຄຳແພງ ໂອ້ຍ ມື້ນີ້ຄືຂາວແທ້ເນາະ ບໍ່ແມ່ນໂຄສົກລາຍຕາບໍ່? ໂອ້ຍ ຈານວີວ່າບໍ່ແມ່ນຂາວ ເຫຼືອງຄືຊັ້ນ ເອົາເນາະ ເບິ່ງຕອນກາງເວັນພຸ້ນ ເອົາ ຂໍຮຽນເຊີນເດີ ມື້ມີຂາຍບໍ່? ມື້ນີ້ມື້ມິງອາບນ້ຳແລ້ວຊັ້ນ ເອົາ ນ້ອງສາວລາວ ເຈົ້າ ມື້ນີ້ຄືຊິໝານຢູ່ ມື້ມິງອາບນ້ຳ.